ມື້ນີ້ເຮົາມາຮອດແລ້ວເນາະ ຊາຍແດນຫວຽດ ເມືອງຕາໂອ້ຍນີ້ນະ ເມືອງຕາໂອ້ຍ ທີມງານເຮົາມາຮອດແລ້ວ. ນີ້ບັນຍາກາດທຸກຄົນ ເມືອງຕາໂອ້ຍກໍກິນ ບໍ່ອີ່ຫຼີບໍ່ໄດ້ມາ. ເມື່ອຍສ່ຳໃດບໍ່ວ່າເນາະ ພຸ້ນເນາະ ວິວທີ່ເຮົາມາທຸກຄົນ ເບິ່ງເອົາເດີ. ນີ້ແຫຼະ ສິ່ງທີ່ເຮົາຢາກມາ ຈັ່ງຊີ້ແຫຼະ. ນີ້ທີມງານຊຸມເຮົາ ສິ່ງທີ່ເຮົາຢາກມາ ເບິ່ງເອົາວິວທຳມະຊາດຂຶ້ນມາເນາະ ໝອກ ອາກາດເຢັນ ບໍ່ມີຮອດແດດ ມີຝົນປ່ອຍໆ ທຳມະຊາດເນາະ ປະມານນີ້ແຫຼະ. ເອົ້າ ຢາກມາແລ້ວ ຕຽມໂຕມື້ໜ້ານະ ໄດ້ກິງ ຄັກລະ. ເສັ້ນທາງນີ້ກໍເປັນອີກເສັ້ນທາງໜຶ່ງເນາະທຸກຄົນເນາະ ທີ່ວັດໃຈນັກເດີນທາງເນາະ ກັບຊາວສອງລໍ້ເນາະທຸກຄົນເນາະ. ຄວນລະມັດລະວັງໃນການເດີນທາງເສັ້ນນີ້ເນາະ ເພາະວ່າເສັ້ນນີ້ມັນໃກ້ຈະຮອດຊາຍແດນຫວຽດແລ້ວນະ ອີກປະມານ 10 ປາຍກິໂລກໍຮອດເມືອງຕາໂອ້ຍເນາະ ແລະ ອີກຈາກນັ້ນກໍໄປອີກກໍບໍ່ໄກແລ້ວເນາະ ກໍຮອດຊາຍແດນເນາະ. ເພາະວ່າມັນຈະມີລົດບັນທຸກຫຼາຍເນາະທຸກຄົນເນາະ ມັນຈະມີ ຖ້າເປັນເຂດພູເນາະ ມັນຈະມີລົດບັນທຸກບືນຂຶ້ນມາເນາະ ບືນຂຶ້ນມາ ຫຼືວ່າລົງພູອີ່ຫຍັງເນາະ ມັນຈະເພເນາະ. ຖ້າເປັນທາງລຽບມັນກໍຈະເປັນທາງດຳເນາະ ກໍຄ່ອນຂ້າງດີເນາະທຸກຄົນເນາະ. ອັນນີ້ກໍເຮົາກຳລັງຊິແຊງເນາະທຸກຄົນເນາະ ລົດບັນທຸກກໍຄ່ອຍໆຄາດລົງເນາະທຸກຄົນເນາະ ເຮົາກໍຄ່ອຍໆລົງເນາະທຸກຄົນເນາະ. ເພາະວ່າຫົນທາງນີ້ຝົນຕົກເນາະ ມັນເຮັດໃຫ້ເຮົາມື່ນໄດ້ ເຮົາຕ້ອງຄ່ອຍໆລົງເນາະທຸກຄົນເນາະ. ເສັ້ນທາງນີ້ກໍຖືວ່າໂອເຄຢູ່ທຸກຄົນ ມັນກໍບໍ່ໄດ້ຂີ້ຮ້າຍເທົ່າຄືໄປສາຍເໜືອ.